ການຍິງຈຸດໂທດຊິເຂົ້າທາງໃດ ຊິອອກທາງໃດ. ເຮົາກໍບອກເລີຍວ່າທັງສອງທີມໃນມື້ນີ້ຄືຜູ້ຊະນະ ຜູ້ຊະນະຈິດໃຈ ບໍ່ແມ່ນແຕ່ ເອົາ ໃນຕອນນີ້ກໍເບິ່ງວ່າການຍິງຈຸດໂທດນີ້ຊິຈົບໃນຫ້າຄົນທຳອິດເລີຍຫຼືບໍ່ນະ? ກໍຍັງບໍ່ຮູ້ອີກ ຍັງບໍ່ຮູ້ອີກຢູ່. ເອົາ ໃນຕອນນີ້ຜູ້ຮັກສາປະຕູທັງສອງທີມກໍຕ້ອງໄດ້ໄປຫາທາງອາຈານຄຳສິງ ເພື່ອອະທິບາຍກັນອີກຕື່ມ ໂດຍສະເພາະແມ່ນການຢືນຕຳແໜ່ງປະຈຳເສັ້ນນັ້ນແຫຼະເນາະ ຕ້ອງບໍ່ໃຫ້ອອກມາກ່ອນ ກ່ອນທີ່ຈະຍິງ ຂາໜຶ່ງນີ້ຕ້ອງຢຽບເສັ້ນຢູ່. ເອົາ ໃນຕອນນີ້ຄົນທຳອິດຂອງທາງແຂວງຫຼວງພະບາງທີ່ຈະຍິງກ່ອນ ຍ່າງເຂົ້າມານີ້ກໍເບິ່ງຈິດໃຈເນາະ ສີໜ້າກໍຍັງບໍ່ບົ່ງບອກເນາະວ່າໝັ້ນໃຈຫຼາຍໜ້ອຍສ່ຳໃດ. ເອົາ ເປັນບຸນມີ ຈິດຕະພອນ ສົມຫວັງນີ້ບໍ່ເນາະ ບໍ່ຍອມຈັບມື ສົມຫວັງນີ້ແດ່ມືໄປເພື່ອຫຼິ້ນເກມຈິດຕະ ຍຸດທະສາດປະຕູຂອງ ຄືພວກຂອງບຸນມີນີ້ບໍ່ເວົ້າຫຍັງຫຼາຍ ບໍ່ແນມ ບໍ່ຈັບ ຂໍມຸ່ງໜ້າຫາບັກບານຢ່າງດຽວ. ເອົາ ບຸນມີ ວ່າຈັ່ງໃດ ເອົາຫຼືບໍ່? ປະຕູທຳອິດ ແລ່ນເຂົ້າມາ ຈັງຫວະນີ້ ຍິງແລ້ວກໍ ໂອ້ຍ ງາມອີ່ຫຼີ ແນ່ນອນຫຼາຍລູກນີ້ ຍິງເໝືອນອາຈານຈະລະນາເລີຍເນາະ. ໂອ້ໂຫ ຍິງຈຸດໂທດແບບນີ້ເໝືອນອາຈານຈະລະນາຍິງເລີຍ. ເອົາ ໃນຕອນນີ້ທາງເບື້ອງຂອງຫຼວງພະບາງ ໄດ້ປຽບໄປແລ້ວ ຫຍັບໄດ້ກ່ອນເນາະ ໜຶ່ງປະຕູ ຂວັນກຳລັງໃຈມາແລ້ວ. ເຈົ້າ ໃນຕອນນີ້ເບິ່ງຜູ້ທີໜຶ່ງເນາະ ຂອງທາງແຂວງຈຳປາສັກວ່າຊິແມ່ນໃຜ. ໂອ້ ມາແລ້ວ. ເອົາ ສຳລັບເບື້ອງຂອງຈຳປາສັກນີ້ແຫຼະ ຄືຜູ້ຫຼິ້ນສ່ວນໃຫຍ່ເປັນນັກເຕະໄວໜຸ່ມ ກ້ວຍເຈັງ ສົ່ງກ້ວຍເຈັງມາ ຜູ້ທຳອິດຂອງຈຳປາສັກ. ເອົາເນາະ ເບິ່ງໃນນັກເຕະໄວໜຸ່ມເນາະ ເວົ້າເລື່ອງຂອງສະພາບຈິດໃຈນີ້ແຫຼະ ເບິ່ງວ່າຊິໝັ້ນຄົງພຽງໃດ ຊິທຸ່ນພຽງໃດ. ມາແລ້ວ ໃນຕົວນີ້ກ້ວຍເຈັງແລ່ນມາຍິງຢູ່ດຽວ ໂອ້ຍ ຄົນລະທາງເລີຍ. ອ້າວ ເຂົ້າໄປຄືກັນເນາະ ກ້ວຍເຈັງ. ຜູ້ທຳອິດຂອງທັງສອງເບື້ອງນີ້ ຖືວ່າຍິງເຂົ້າໄປໝົດເລີຍເນາະ 1-1 ໃນປັດຈຸບັນ. ເບິ່ງຈັງຫວະແລ່ນເຂົ້າມານີ້ກໍເລືອກມຸມໄປຄົນລະທາງເລີຍ ວຽງຄອນ. ວຽງນະຄອນນີ້ໄປທາງຊ້າຍ. ໂອ້ ຫຼອກໜ້າຕີນເລີຍເນາະ ທາງກ້ວຍເຈັງ. ເອົາ ມາຜູ້ທີສອງຂອງທາງຫຼວງພະບາງ ເປັນທາງຈຳວັນປະເສີດ ຈຳວັນປະເສີດວ່າ ຍິງຂຶ້ນນຳໃຫ້ຫຼວງພະບາງໄດ້ບໍ່? ເຂົ້າຂຶ້ນນຳ ຖ້າບໍ່ເຂົ້າໜັກເລີຍ ຕາມຫຼັງ. ເອີ້ນວ່າ ຖ້າວ່າຈຳປາສັກມາຍິງເຂົ້າກໍຄືຕາມຫຼັງເລີຍ. ຈຳວັນປະເສີດແລ່ນເຂົ້າມາ ຈັງຫວະນີ້ ອ້າວ ເອົາແລ້ວໃນຕອນນີ້ ເອົາແລ້ວ ໂອ້ໂຫ ເອົາແລ້ວ ທາງເບື້ອງຂອງສົມຫວັງປ້ອງກັນໄດ້. ໂອ້ ສົມຫວັງປ້ອງກັນ ບໍ່ໃຫ້ຈຳ ຍິງໃຫ້ກັບຫຼວງພະບາງຂຶ້ນນຳ. ໂອ້ຍ ກອງເຊຍໃນຕອນນີ້ ໂອ້ໂຫ ເອົາ ໂຍນຄວາມໜັກໃຈ. ຈັງຫວະຍິງ ໂອ້ຍ ທິດທາງ ເອີ້ນໄດ້ວ່າທາງເບື້ອງຂອງສົມຫວັງນີ້ນະ ຫຍັບມາແລ້ວເນາະ ຫຍັບມາທາງຊ້າຍແລ້ວ ແຕ່ຈຳນີ້ຍັງເປັນຄົນໃຈດຽວ ຄືເລືອກມຸມນັ້ນແລ້ວກໍຍິງໃນມຸມນັ້ນເລີຍ. ສົມຫວັງເຫັນຈຳເປີດໜ້າທີມມາແລ້ວ ໂອ້ຍ ຈົນໄປລໍຖ້າແລ້ວ. ແຕ່ວ່າຈຳກໍເຫັນຢູ່ ພໍໄປນີ້ກໍຍັງເລືອກຍິງມຸມເກົ່າຢູ່. ເອົ້າ ໃນຕອນນີ້ມາແລ້ວທາງເບື້ອງຂອງຈຳປາສັກ ຖ້າຫາກວ່າຍິງເຂົ້າ ຂຶ້ນນຳ 2-1. ໂຕສຳຄັນລົງມາ ເພື່ອຍິງເຂົ້າເພື່ອເພີ່ມຄວາມໝັ້ນໃຈໃຫ້ກັບຜູ້ອື່ນທີ່ຈະມາຍິງຕໍ່. ເອົາ ຍັງຫາຫຼ່ຽມຢູ່ ແລ່ນເຂົ້າມາ ທິບພະຈັນ ທິບພະຈັນ ຈັງຫວະນີ້ ໂອ້ຍ ເກືອບໄປເນາະ ທາງເບື້ອງຂອງວຽງນະຄອນນີ້ໄປຖືກ ແຕ່ວ່າປັດບໍ່ທັນ. ໂອ້ ທິບພະຈັນນີ້ຍິງມຸມອີ່ຫຼີ ປະຕູໄປຖືກທາງແຕ່ເອົາບໍ່ໄດ້ ເພາະວ່າທິບພະຈັນຍິງລູກເຮືອດິນ. ໂອ້ ຍິງແບບວ່າບຽດເລີຍ ໂອ້ ບຽດເສົາເລີຍ. ຖ້າເປັນລູກສູງນີ້ອາດຈະເຊບໄດ້. ໂອ້ ແຕ່ວ່າວຽງນະຄອນນີ້ກໍເດົາໃຈຖືກເນາະ ແຕ່ວ່າຍິງດີອີ່ຫຼີ. ເບິ່ງຈັງຫວະນີ້ ແລ່ນຊອຍຕີນເຂົ້າມາ ໄປຖືກແລ້ວເນາະ ແຕ່ວ່າບານ ໂອ້ຍ ບຽດອີ່ຫຼີ ບຽດເສົາແທ້ໆເລີຍ. ໄປສຸດແຂນແລ້ວເນາະ ບໍ່ທັນ. ເອົາ ໃນຕອນນີ້ຫຼວງພະບາງຕ້ອງຍິງເຂົ້າໃຫ້ໄດ້ເນາະ ຕ້ອງພະຍາຍາມ. ຍິງແພ້ລູກນີ້ແຮ່ງຕ້ອງຍິງເຂົ້າໃຫ້ໄດ້ເພື່ອກົດດັນຈຳປາສັກຄູ່ຕໍ່ໄປ. ເອົາ ເປັນບຸນກ້ຳຈັງຫວະນີ້ ແລ່ນເຂົ້າມາ ໂອ້ຍ ຍິງຫຼຸດອອກໄປເອງ. ເອົາແລ້ວໃນຕອນນີ້ ຈິດໃຈບອກເລີຍວ່າທາງເບື້ອງຂອງສົມຫວັງນີ້ໄປຖືກ ແຕ່ວ່າເບື້ອງຂອງບຸນກ້ຳນີ້ຍິງຫຼຸດອອກໄປເອງ. ໂອ້ ສາມຄົນໃນຕອນນີ້ເຂົ້າພຽງແຕ່ຄົນດຽວເທົ່ານັ້ນ ແຂວງຫຼວງພະບາງ. ໂອ້ ຈິດໃຈເລີຍໃນຕອນນີ້ ບອກເລີຍວ່າຈິດໃຈ ໂອ້ ຈິດໃຈຫຼວງພະບາງບໍ່ຄ່ອຍຈະນິ່ງປານໃດ ສອງຄົນນີ້ ເບິ່ງສີໜ້າ ຫົວໜ້າທີມຕ້ອງໄດ້ມາປອບໃຈເລີຍ. ໂອ້ ນີ້ແຫຼະຄືບອກເລີຍວ່າສະພາບກົດດັນຈິດໃຈ ເນັ້ນແລ້ວ ໂອ້ຍ ດັນໃກ້ໆເລີຍເນາະ ຂ້າງເສົາເລີຍ. ຈັງຫວະນີ້ເບື້ອງຂອງສົມຫວັງກໍໄປຄືເກົ່າ ໄປກໍແລ້ວ ໂອ້ ຖ້າຫາກວ່າຍິງຊື້ປະຕູກໍ ສົມຫວັງກໍມີໂອກາດລຸ້ນ. ເອົາ ໃນຕອນນີ້ໂຍນມາໃຫ້ກັບທາງເບື້ອງຂອງຈຳປາສັກຜູ້ທີສາມ ຮອງສະໄໝ ປິ່ນນາລອນ ເປັນຮອງສະໄໝ ປິ່ນນາລອນ. ເອົາ ຍິງເຂົ້າເຮັດໃຫ້ທີມນຳ 3 ຕໍ່ 1. ຮອງສະໄໝກໍບໍ່ຖອຍຫຼາຍເນາະ ແລ່ນຊອຍເຂົ້າມາຈັງຫວະນີ້ ອ້າວ ເອົາແລ້ວ 3 ຕໍ່ 1 ແລ້ວໃນຕອນນີ້. ແປງ່າຍໆ ປະຕູລົງທາງແປງ່າຍໆ ນີ້ ສະຫຼຸຍນິດໜຶ່ງ ຍິງເຂົ້າແລ້ວກໍມາສະຫຼຸຍຕໍ່ໜ້າກ້ອງເລີຍ. ເອົາ ໃນຕອນນີ້ 3 ຕໍ່ 1 ໄປແລ້ວ. ໂອ້ ຜູ້ຫຼິ້ນຂອງຫຼວງພະບາງ ເໝືອນກັບນາຍຄູຍິງເລີຍ. ນາຍຄູຍິງນີ້ກະເອີ້ນໄດ້ວ່າສອງຄົນທາງຫຼັງ ຄືວ່າຍິງຫຼຸດໄປເນາະ ຂອງທາງຊຽງຂວາງ. ເອົາທາງບໍ່ຖືກເນາະ. ໂອ້ ເອົາ ຈັງຫວະໄດ້ລຸ້ນ ຈັງຫວະນີ້ຂອງທາງ ຫຼວງພະບາງສົ່ງປະຕູມາ. ໂອ້ ຫຼວງພະບາງໃຫ້ຜູ້ຮັກສາປະຕູຍິງເລີຍ. ໂອ້ ໃຫ້ວຽງນະຄອນຍິງເລີຍ. ວຽງນະຄອນຕ້ອງເອົາເຂົ້າ ຖ້າບໍ່ເອົາເຂົ້ານີ້ຈົບ. ຕ້ອງເອົາເຂົ້າໃຫ້ໄດ້ ຕ້ອງເອົາເຂົ້າໃຫ້ໄດ້ ເພື່ອຕໍ່ລົມຫາຍໃຈ ວັດໃຈເລີຍ. ວຽງນະຄອນແລ່ນເຂົ້າມາ ຍິງຈັງຫວະນີ້ ໂອ້ຍ ເຂົ້າໄປ. ເອົາ ນີ້ຕໍ່ລົມຫາຍໃຈໂດຍວຽງນະຄອນ ຕໍ່ລົມຫາຍໃຈໃຫ້ຫຼວງພະບາງຢູ່ວຽງນະຄອນ. ແຕ່ຜູ້ທີສີ່ຂອງທາງຈຳປາສັກ ຖ້າເຂົ້າຈົບຄືກັນ ຄືກັນ. ເອົາ ຕໍ່ ໂອ້ ເບິ່ງວຽງນະຄອນນີ້ກະກົ້ມຄໍຕົກ ຍ່າງໄປນີ້ບໍ່ສົດຊື່ນພໍປານໃດລະ. ແຕ່ວ່າກໍຕ້ອງພະຍາຍາມເນາະ ປ້ອງກັນໃຫ້ໄດ້ ຄືຖ້າຫາກວ່າປ້ອງກັນໄດ້ ຍັງໄປຕໍ່ກັນໃນຄູ່ທີຫ້າ. ອ້າວ ວຽງນະຄອນນີ້ກໍແລ່ນເຂົ້າມາ. ໂອ້ຍ ທາງເບື້ອງຂອງສົມຫວັງກໍໄປຖືກທາງ ແຕ່ວ່າໄປກໍໄປແບບຕ່ຳໆ ແຕ່ວ່າວຽງນະຄອນຍິງສູງ. ເອົ້າ ຜູ້ທີຫ້າເນາະ ຂອງທາງ ເອົາ ຜູ້ທີສີ່ເນາະ ຂອງທາງຈຳປາສັກ ເປັນທາງ ຈົບໃນລູກນີ້ຫຼືບໍ່? ສຸພັນ ສຸພັນຈັງຫວະນີ້ ອ້າວ ບໍ່ເອົາຄືກັນ. ໂອ້ໂຫ ອ້າວ ຍັງໄດ້ລຸ້ນໄປຕໍ່ອີກ. ອ້າວ ຍັງຕໍ່ຫາຍໃຈກັນຢູ່. ໂອ້ ໃນຕອນນີ້ທາງເບື້ອງຂອງຈຳປາສັກກໍມີຫຼຸດຄືກັນເນາະ ສຸພັນ ຄຳໄປອ່ອນ. ໂອ້ ໃນຕອນນີ້ໂຍນຄວາມກົດດັນມາໃຫ້ທາງເບື້ອງຂອງຫຼວງພະບາງ ຄົນສຸດທ້າຍ ຄົນທີຫ້າ ຕ້ອງເອົາໃຫ້ເຂົ້າ ຕ້ອງເອົາໃຫ້ເຂົ້າເນາະ. ໂອ້ຍ ຈັງຫວະນີ້ໄປຖືກທາງແລ້ວກໍປັດໄດ້. ເອົາ ຍັງບໍ່ຈົບງ່າຍໆເທື່ອໃນຄູ່ນີ້. ຄົນທີຫ້າເນາະ ຂອງທາງຫຼວງພະບາງ ຕ້ອງເອົາໃຫ້ເຂົ້າເນາະ ເພື່ອໄປວັດຕໍ່ໃຫ້ກັບທາງຈຳປາສັກນີ້ມາລຸ້ນ. ຖ້າຫາກວ່າບໍ່ເຂົ້າຄືຈົບ. ເປັນທາງຊານະ ມານິພົນ ຊານະ ມານິພົນ ແລ່ນເຂົ້າມາ ຍິງຈັງຫວະນີ້ ອ້າວ ຍິງບໍ່ເຂົ້າເລີຍ ກໍຖືວ່າຈົບເລີຍໃນທາງດ້ານຂອງຈຳປາສັກ ເຮັດໄດ້ ເອົາຊະນະໄປດ້ວຍການຍິງຈຸດໂທດໄປ. ໂອ້ ໃນຕອນນີ້ຊ້ຳຕົກເປັນຂອງທາງດ້ານແຂວງຈຳປາສັກທີ່ເອົາຊະນະຈຸດໂທດ. ໂອ້ 3 ປະຕູຕໍ່ 2 ເນາະ ໃນການຍິງຈຸດໂທດຂອງທາງແຂວງຈຳປາສັກ ຖືວ່າໄດ້ຮັບຂັນແຊ້ມພ້ອມເງິນລາງວັນໄປ 100 ລ້ານກີບເນາະ. ເຮັດໄດ້ທັງອາຈານ ວາງໃຈ ເມືອງມະນີ ແລະ ລວມທັງອາຈານສຸບິນ ອາຈານຄຳເກືອງ ເອີ້ນໄດ້ວ່າສອງອ້າຍນ້ອງຕະກຸນແກ້ວເພັດ ພາທີມແຂວງຈຳປາສັກຂຶ້ນມາເຮັດໄດ້. ສ່ວນທາງເບື້ອງຂອງຫຼວງພະບາງນີ້ກໍຕ້ອງໄດ້ຍອມເນາະ ເພາະວ່າໃນເກມນີ້ສູ້ ສູ້ເຕັມທີ່ແລ້ວ ແຕ່ວ່າຈຸດໂທດນີ້ບອກແລ້ວວ່າມັນບໍ່ເຂົ້າໃຜອອກໃຜ ຂຶ້ນຢູ່ກັບຈິດໃຈໂດຍແທ້ເລີຍ. ນັກກິລາ. ໂອ້ ເປັນຈັ່ງໃດອາຈານ ເຈລະນາໃນການ